ມື້ນີ້ນາກໍຈະມາມ້ຽນຫ້ອງເນາະ ຕ້ອນຮັບແຂກເນາະ ທີ່ບຸກມາຜ່ານເວັບໄຊ Airbnb. ຈິງໆ ນາເທສເວັບໄຊນີ້ມາສັກປີໜຶ່ງແລ້ວເນາະ ເພາະວ່ານາຢາກຮູ້ວ່າເຂດທີ່ນາຢູ່ເນີ້ຍ ມີລູກຄ້າທີ່ວ່າສົນໃຈຢາກຈະມາພັກເຂດນີ້ບໍ່ ເພາະວ່າເນື່ອງຈາກວ່າມັນໄກໃນເມືອງໜ້ອຍໜຶ່ງເນາະ. ກະເຮັດມາສັກປີໜຶ່ງແລ້ວເນາະ ກະມີແຂກບຸກເຂົ້າມາເລື້ອຍໆເນາະ. ອັນນີ້ເປັນຄັ້ງທີສາມເນາະ ທີ່ບຸກມາຜ່ານເວັບໄຊ ສ່ວນຫຼາຍກະແມ່ນແບບໝູ່ຕໍ່ໝູ່ຫຍັງບອກແບບນີ້ນະ. ເນື່ອງຈາກວ່າເຮົາມີຫ້ອງ ຫ້ອງໜຶ່ງເນາະ ທີ່ຢູ່ ບໍ່ສາມາດ ແບບວ່າບໍ່ຜ່ານໃນເຮືອນກະໄດ້ນະ ເຂົ້າທາງຂ້າງເຮືອນກະໄດ້ແບບຊີ້. ນາກໍເລີຍເອົາມາລອງເທສເວັບໄຊເບິ່ງ ແລ້ວກໍຢາກລອງສຶກສາເວັບໄຊເບິ່ງ ເພາະວ່າເປົ້າໝາຍໃນອະນາຄົດເນາະ ນາຢາກເຮັດໂຮມສະເຕເນາະ. ແຕ່ວ່າຕອນນີ້ດ້ວຍຄວາມທີ່ວ່າເຮົາບໍ່ມີຄວາມຮູ້ດ້ານນີ້ເລີຍ ກະອາໄສວ່າສຶກສານຳຢູທູບໄປນຳ ເຮັດໄປນຳເນາະ. ຊ່ວງນີ້ບໍ່ມີແມ່ບ້ານ ກະຖືໂອກາດນີ້ເນາະ ສຶກສາເຊັດລະບົບທັງໝົດເນາະ ຕັ້ງແຕ່ປູຕຽງເອງ ຕັ້ງແຕ່ເຊັກຄວາມສະອາດຕ່າງໆ ເພື່ອໃຫ້ແນ່ໃຈເນາະວ່າ ຖ້າເຮົາເປີດທຸລະກິດປະເພດໂຮມສະເຕຂຶ້ນມາ ເຮົາຈະໄດ້ຮູ້ເນາະວ່າແບບຕ້ອງເຮັດຈັ່ງໃດ. ອັນຊ່ວງນີ້ກໍລອງຜິດລອງຖືກໄປກ່ອນ ແລ້ວກະພະຍາຍາມໃຫ້ມັນແບບພ້ອມທີ່ສຸດເນາະ ເພື່ອລູກຄ້າມາຈະໄດ້ແບບປະທັບໃຈເນາະ. ເຊັກຝຸ່ນເຊັກຫຍັງແລ້ວກໍມາເຊັກຫ້ອງນ້ຳເນາະ ເພື່ອໃຫ້ແນ່ໃຈວ່າສະອາດ ບໍ່ມີກິ່ນ ແລ້ວກະອຸປະກອນເຄື່ອງໃຊ້ຄົບຄັນເນາະ. ຊີ້ນະ ກໍຈະມາເຕີມແຊມພູ ຄຣີມນວດຜົມຕ່າງໆເນາະ ໃຫ້ລູກຄ້າ ເພື່ອມາແລ້ວກໍຈະໄດ້ໃຊ້ແບບສະດວກສະບາຍເນາະ. ອັນນີ້ກໍສຶກສາໄປເນາະ ເພາະວ່ານາຄ່ອນຂ້າງມັກເນາະ ແບບເວລາເຮົາໄປພັກໂຮງແຮມຫຍັງຕ່າງໆນະ ນາກໍສຶກສາເລື້ອຍໆເນາະ ເພື່ອວ່າອະນາຄົດໄດ້ເປີດໂຮມສະເຕເນາະ ຈະໄດ້ແບບວ່າບໍລິການທຸກທ່ານໄດ້ດີ ແລ້ວກະຈະໄດ້ແບບວ່າຮູ້ວຽກເນາະ. ອັນນີ້ກໍສຶກສາໄປນຳກັນ ຝາກແດ່ເດີທຸກຄົນ ມືໃໝ່ຈິງໆ.